ອ້ ລະວັງເດີ ຫາຫູດຽວຊ້ຳ ຫູດຽວເປັນເຫດນະ. ໂອ້ ຍັງຫອມແທ້ນີ້. ຕົ້ມໝີ່ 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 ໂອ້ດີ. ຮະ? ຕົ້ມໝີ່. ຫິວເຂົ້າລາວວ່າ ຕົ້ມໝີ່. ຕົ້ມໝີ່. ໂອ້ ຕົ້ມໝີ່ ໝໍ້ມານຳ ກໍແລ່ນຫອບໄປນຳນາຍເນາະ. ໂດຍ. ເອົາ ພີ່ນ້ອງ ໃຊ້ອັນບ່ວງນັ້ນບໍ່ໄດ້ມີບໍ່? ບ່ວງດີ. ເອົາ ພີ່ນ້ອງເນາະ ຖືວ່າມາຕໍ່ກັນອີກໃນຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ຍັງບໍ່ທັນໄດ້ເດີນທາງອອກໄປທາງໃດ ພີ່ນ້ອງເນາະ ກໍຢູ່ເຂດຂອງທາງນ້ອງປັອບນີ້ແຫຼະ ພີ່ນ້ອງເອີຍ. ເພາະວ່າກິນນີ້ກໍຕິດຕາມເບິ່ງນຳກັນເລື່ອງທີ່ດິນທີ່ທາງເນາະ ກະທາງມີຕູ້ທີ່ເຈົ້າຂອງທີ່ດິນນີ້ລາວຢາກຂາຍ 20 ຄູນ 20 ນີ້ 20 ລ້ານເນາະ ພີ່ນ້ອງເນາະ 20 ລ້ານກີບ. ເງິນບາດນີ້ກໍຈັ່ງວ່າກັນ ພີ່ນ້ອງເອີຍ ລອງໄປຄູນເບິ່ງເນາະ. ແລ້ວກະຖ້າ 15 ຄູນ 20 ກະ 18 ລ້ານກີບ ລາວວ່າ ພີ່ນ້ອງເນາະ. ລາວເວົ້າໝ່ອງຂາຍເດີນີ້ ພີ່ນ້ອງເອີຍ. ອັນນີ້ກະ ແຕ່ວ່າກະຍັງບໍ່ທັນໄດ້ມີງົບ ຫຼືວ່າຍັງບໍ່ທັນໄດ້ມີເງິນດອກ ພີ່ນ້ອງເນາະ. ອັນນີ້ກະທາງບ່າວບຸນສາລະວັນເນາະ ມາວັດມາດຶງໃຫ້ທາງຜູ້ໃຫຍ່ໃນຊ່ອງທາງບ່າວບຸນເບິ່ງນຳກັນຫັ້ນນະ ພີ່ນ້ອງເນາະ. ເບິ່ງນຳກັນ ແລ້ວກະຢູ່ທີ່ວ່າທາງຜູ້ໃຫຍ່ເພິ່ນຊິຊື້ໃຫ້ມື້ໃດວັນໃດ ແລ້ວກະຢູ່ໃນຄວາມຂອງທາງເພິ່ນຕັດສິນໃຈເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເນາະ ມາຕໍ່ນຳກັນອີກ. ທາງນ້ອງປັອບກະຫາກະມາແຕ່ເຮັດວຽກເຮັດງານ ປຽກເປ້ຍລາວກະ ພີ່ນ້ອງເນາະ ເສື້ອຜ້າໜ້າແພຫາກະປ່ຽນນີ້ລາວວ່າ ໂອ້ຍເນາະ. ເອົາ ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ສະບາຍດີກັນຍາມຄ່ຳຍາມແລງ ຟ້າຝົນຕົກເນາະ ມື້ນີ້ ໂອ້ຍ ຫາກ້ານປູກ້ານປາເນາະ ຫາກ້ານແນວຢູ່ແນວກິນຄືຢູ່ໄດ໋ມື້ນີ້ເນາະ ຟ້າຝົນຕົກ. ແຕ່ວ່າຢາກຊິໜາວໆແດ່ຈັກໜ້ອຍເດ້ນີ້ເນາະ. ໂອ້ ເອົ້າ ຍັງບໍ່ທັນເມືອຢູ່ເນາະເອື້ອຍ. ເປັນເມືອກໍຝົນຕົກ. ເອົາ ເອົາ ຫຼານນີ້ກັບ ໂອ້ ເນາະ ຈະໄປ ໄປ ເອົາ ເບິ່ງເດີ ຄ່ອຍໄດ໋ ຄ່ອຍໆ ຂອບໃຈ. ຫັ້ນແຫຼະ ເລື່ອງທີ່ດິນຈັ່ງໃດກໍຈັ່ງວ່າກັນເນາະ. ໃຫ້ເພິ່ນມີງົບມາກ່ອນ ດຽວຈັ່ງມາແຈ້ງເບິ່ງນຳກັນອີກເທື່ອໜຶ່ງ. ໂດຍ ໂດຍ. ໂອ້ ທີ່ດິນນີ້ງາມພີ່ນ້ອງເນາະ ເນື້ອທີ່ນີ້ງາມ ບໍ່ຕ້ອງປັບຫຍັງຫຼາຍ ປັບເລັກໆນ້ອຍໆ ກໍແມ່ນວ່າປູກໄດ້ແລ້ວພີ່ນ້ອງເອີຍເນາະ. ກໍຖືວ່າຕາມທີ່ຜູ້ຊຽງ 20 ຄູນ 20 ນີ້ 20 ລ້ານນີ້ກໍໂອເຄຢູ່ເດ້ພີ່ນ້ອງເນາະ ຫຼືວ່າຕໍ່ນຳມີຕູ້ລາວຈັກ 18 ລ້ານນີ້ ເຈົ້າລາວກໍຊິຫຼຸດໃຫ້ຢູ່ບໍ່ຈັກເນາະພີ່ນ້ອງເນາະ. ແຕ່ວ່າຖ້າບໍ່ເອົາຮອດ 20 ຄູນ 20 ກໍ 15 ຄູນ 20 ນີ້ກໍໂອເຄພີ່ນ້ອງເອີຍເນາະ. ນີ້ກໍກວ້າງແລ້ວພີ່ນ້ອງເອີຍ ຖືວ່າ ໂອ້ຍ ສ່ຳຊິປຸກ ສ່ຳຊິເຮັດແນວຢູ່ແນວກິນແລ້ວພີ່ນ້ອງເອີຍເນາະ. ເອົາ ແລ້ວພີ່ນ້ອງເນາະ ກໍຕິດຕາມຮັບຊົມນຳກັນອີກຕໍ່ໄປເນາະ ເລື່ອງທີ່ດິນທີ່ທາງຂອງທາງນ້ອງປັອບເນາະ ວ່າຊິໄດ້ມື້ໃດວັນໃດເນາະ ຂຶ້ນຢູ່ກັບທາງຜູ້ໃຫຍ່ຕັດສິນໃຈ ຜູ້ທີ່ເພິ່ນຊິຊ່ອຍເນາະພີ່ນ້ອງເນາະ. ໄປເນາະ ມາເບິ່ງທາງນ້ອງປັອບກ່ອນ ບັດນີ້ເປັນອຶບ ຈຶກຈັກ ໂອ້ ປຽກເບິດເນາະ ຫ້ອງຄົວລາວກະ ເອົາ ທາງນັ້ນກະໄປອາບນ້ຳໄດ້ ທາງນັ້ນກະພີ່ນ້ອງເອີຍເນາະ. ໃຊ່ລະ? ໂດຍ. ອໍ ໂດຍ ເປັນຈັ່ງໃດນ້ອງ ຝົນຕົກແຮງຢູ່ບໍ່? ໂດຍ ປຽກໝົດ. ໂອ້ ຈັ່ງມານີ້ໄດ້ນະ? ໂດຍ. ໂອ້ ຕາຍ ຫຍັງ? ໂອ້ ອັນນີ້ຂອງຫົວຂ້ອຍ. ສຳເລັດແລ້ວ. ໂອ້ ໂດຍ ໂດຍ ເອົາ ເບິ່ງ ຊິມືດໆແດ່ນີ້ເນາະ ຂໍອະນຸຍາດປັບກ້ອງກ່ອນ. ປຽກເບິດເລີຍຊັ້ນບໍ່? ໂດຍ. ຂີ່ລົດຈັກມາຊັ້ນບໍ່? ໂດຍ. ລົດຈັກອັນນ່າ ຢູ່ອັນຮ້ານເອື້ອຍຢູ່ໂຮງງານຫັ້ນບໍ່? ໂດຍ. ເອົາ ຖືວ່າເລີກງານກະ 5 ໂມງ 5 ໂມງພໍດີບໍ່ເຈົ້າມາ? ປະມານ 5 ໂມງປາຍ ເພາະວ່າຝົນຕົກຫຼາຍ ແລ້ວຂ້ອຍເມືອແຕ່ນັ້ນປະມານ 5 ໂມງ ແຕ່ວ່າຝົນຕົກຫຼາຍ ແບບຂ້ອຍຂັບລົດ. ໂດຍ ເອົາ ບໍ່ສຽງອັນກໍນີ້ແມ່ ດຽວມັນຊິບໍ່ໄດ້ຍິນສຽງ. ໂດຍ. ຄ່ອຍມາຄ່ອຍໄປແດ່ເນາະ. ໂດຍ. ຝົນຕົກ. ເອົາ ທີນີ້ຫາກະພາກັນດຶງວັດເບິ່ງທີ່ດິນທີ່ທາງ. ໂດຍ. ວັດເບິ່ງຄ່າວໆກ່ອນ ແຕ່ວ່າຫາກ ອັນນີ້ກະຢູ່ນຳທາງຜູ້ໃຫຍ່ເພິ່ນ ຊິຕັດສິນໃຈຈັ່ງໃດກະຕິດຕາມເບິ່ງນຳກັນ. ບັດຍັງບໍ່ທັນໄດ້ຝົນບັດຕົກ ພາກັນແລ່ນຫຼົບຝົນວ່າຊັ້ນ ກິນນີ້ກະ ໂອ້ ຕົກແຮງໃດ໋. ອ້າຍມາຜູ້ດຽວບໍ່? ແມ່ນ ຕອນນີ້ອ້າຍບໍ່ໄດ້ອອກໄປເລີຍເດ້ ອ້າຍຖ້າຢູ່ນີ້. ແຕ່ວ່າທີມງານອອກໄປກໍແລ້ວ ຈັກໜ້ອຍພຸ້ນລະເຂົາເຈົ້າເຂົ້າມາ. ໂອ້ ເນາະ ຊິໜຶ້ງເຂົ້າຊັ້ນບໍ່? ໜອງໜຶ້ງແລ້ວ. ຮະ? ໜອງໜຶ້ງເຂົ້າແລ້ວ. ວ່າຊິຕົ້ມໝີ່ກິນ. ຕົ້ມໝີ່. ໂດຍ. ເອົາ ໝາກໄມ້. ໂດຍ ຂອບໃຈ. ຊື້ແຕ່ຊ່ວງທ່ຽງໆພຸ້ນລະ. ໂດຍ. ວ່າຊິເຂົ້າມາ ແຕ່ວ່າອັນນີ້ມາໂດຍພໍ່ນ້ອງເຈົ້າ ແລ້ວກໍລືມເອົາໃຫ້. ໂດຍ. ເປັນຈັ່ງໃດ ເຮັດວຽກເຮັດງານມື້ນີ້ ລາບລື່ນໂອເຄບໍ່? ໂດຍ. ລູກຄ້າຫຼາຍຢູ່ບໍ່? ຫຼາຍແຮງ. ໂອ້ ຄັນວ່າຫຼາຍແຮງນີ້ຊິບໍ່ເມື່ອຍພຸ້ນບໍ່? ເມື່ອຍຢູ່ ແຕ່ກະພໍໄດ້ຢູ່. ກະທາງບ່າວບຸນນີ້ແຈ້ງເລື່ອງທີ່ດິນພໍຄ່າວໆແລ້ວບໍ່ຊະນ້ອງ? ເລື່ອງທີ່ດິນເຮືອນ ຍັງບໍ່? ຂ້ອຍຍັງບໍ່ຮູ້. ຍັງບໍ່ຮູ້ຫຍັງເລີຍ? ໂດຍ. ເອົ້າ ສະແດງວ່າ ຫາກຄືວ່າແຫຼະພີ່ນ້ອງເນາະ ອັນນີ້ກໍລຸ້ນຊົມນຳກັນຊື່ໆ ວ່າຊິເປັນຈິງຫຼືວ່າຈັ່ງໃດກໍບໍ່ແຕກຕ່າງກັນກັບອ້າຍຄືກັນດອກ ເຈົ້າກໍ ວ່າກໍຕິດຕາມຄືກັນ ແຕ່ວ່າມີຫຍັງກໍຢາກແຈ້ງພີ່ແຈ້ງນ້ອງຮັບຮູ້ນຳກັນ ຜູ້ເພິ່ນເບິ່ງເພິ່ນຊົມຫັ້ນແຫຼະ ເພາະເພິ່ນກໍລຸ້ນຫັ້ນນະ. ໂດຍ. ເອົາ ກໍເລື່ອງທີ່ດິນເນາະ ເອົາງ່າຍໆເລີຍຊະ. ໂດຍ. ແຕ່ວ່າເພີ່ມເຕີມຈັ່ງໃດ ດຽວທາງບ່າວບຸນສາລະວັນນີ້ເພິ່ນຊິມາຖາມເຈົ້າອີກເທື່ອໜຶ່ງດອກ ຊິມາແຈ້ງເຈົ້າອີກເທື່ອໜຶ່ງ. ໂດຍ. ທາງບ່າວລີກໍຄືວ່າຊິເດີນທາງກັບມື້ນີ້ບໍ່? ບ່າວລີບໍ່? ແມ່ນ ວ່າຊິກັບບ້ານມື້ນີ້. ໄດ້ຍິນຂ່າວໆວ່າຢູທູບເພິ່ນປິດກັ້ນບໍ່ ຫຼືວ່າແນວໃດ? ແມ່ນ ມັນປິດການສ້າງລາຍໄດ້. ໂດຍ. ປິດການສ້າງລາຍໄດ້ ຄັນຊິເວົ້າກໍຄື ເຈົ້າໄປເຮັດງານນີ້ ໄປເຮັດແລ້ວບໍ່ໄດ້ເງິນຈັ່ງຊີ້ນະ. ໂດຍ. ກະຊິໄດ້ເງິນແລ້ວເຖົ້າແກ່ບໍ່ໃຫ້ ປະມານນີ້ນະ ເພິ່ນປິດໄປເລີຍ ເພິ່ນບໍ່ໃຫ້ ເພິ່ນແລ່ນໜີເລີຍເຖົ້າແກ່ນະ. ໂດຍ. ກໍເລີຍ ໂອ້ຍ ຊົນລະມຸນແດ່ ກໍ ແລະ ເປັນກຳລັງໃຈໃຫ້ທາງລາວ ບໍ່ດີ. ໂດຍ. ປະມານນີ້ແຫຼະ ເພາະວ່າເຮົາເຮັດງານນີ້ ເຮົາກໍ ເຮົາເປັນເງິນເດືອນຄືກັນເດ້ ຄືຊຸມອ້າຍເຮັດຖ່າຍຄລິບນີ້ກໍເປັນເງິນເດືອນຄືກັນ. ໂດຍ. ແຕ່ວ່າເກີດມື້ໃດມື້ໜຶ່ງທາງຢູທູບ ທາງພະນັກງານເພິ່ນຕວດສອບແນວບໍ່ດີບໍ່ງາມ ຖ້າພົບເຈີຫຍັງຊີ້ກະ ເຮົາກະຊິໂດນປິດກັ້ນ. ໂດຍ. ເຮົາກະຊິບໍ່ໄດ້ຄ່າລາຍເດືອນ ຄ່າຄອບຊັ້ນ ຄັນຊິເວົ້າກະ. ໂດຍ. ນັ້ນແຫຼະ ປະມານນີ້ ຈັກຟັງເບິ່ງນຳກັນ ແຕ່ວ່າມື້ນີ້ລາວຊິເດີນທາງກັບເມືອບ້ານແລ້ວ ຕາມທີ່ແຈ້ງ. ມື້ນີ້ເລີຍບໍ່? ແມ່ນ ແຕ່ວ່າຊິເປັນຊ່ວງແລງໆພຸ້ນ ລາວຊິເຂົ້າມາຫາເຈົ້າຢູ່ບໍ່ຈັກ. ໂດຍ. ນັ້ນກະ ເອົາ ຫັ້ນແຫຼະເນາະ. ໂອ້ຍ ຝົນຕົກແຮງຢູ່ໄດ໋ກິນນີ້ກະ ຝົນໜາວ. ຢູ່ນີ້ເດ ຢູ່ນີ້ຝົນຕົກແຮງບໍ່? ແຮງ. ຢູ່ບ້ານດົງບໍ່ຕົກເລີຍ. ເອົາ ບໍ່ໄດ້ຕົກບໍ່ຢູ່ບ້ານດົງນະ? ໂດຍ ຕົກຢູ່ບ້ານ ແຕ່ຕອນຂ້ອຍເມືອຫັ້ນກໍບໍ່ຮູ້ຄືກັນ ແບບຕົກຢູ່ບ້ານສະແຫຼວ ປຽກເບິດ. ອໍ ສະແດງວ່າຕົກນີ້ເຂດແຕ່ບ້ານສະແຫຼວຂຶ້ນມານີ້ນີ້ເນາະ. ໂດຍ. ໂອ້ ເຂດບ້ານດົງບໍ່ມີຝົນ. ແຕ່ດຽວນີ້ອາດຊິຕົກຢູ່ບ້ານດົງນຳກໍໄດ້ ເພາະວ່າຕອນຂ້ອຍເມືອຫັ້ນລົມແຮງ. ຄືວ່າໃກ້ໆກັນນີ້ກະເນາະ. ໂອ້ ແປກເວີຍເນາະ. ຝົນຕົກແບບຊີ້ນີ້ ເຄີຍໄປກ້ານຂຽດຢູ່ບໍ່ເຈົ້າກະ? ໄປ. ໄປອັນຫາກ້ານປູກ້ານປານີ້ແຫຼະ ຊ່ອນນີ້. ຊ່ອນຫັ້ນບໍ່ຄ່ອຍໄດ້ໄປ ເພາະວ່າປາບໍ່ຄ່ອຍມີ. ມີແຕ່ກ້ານຂຽດກົບແມ່ນບໍ່? ກ້ານຂຽດເນາະ. ໂດຍ. ຕອນແລງມືດບໍ່ພາກັນໄປ? ມືດ ປະມານ 7 ໂມງ 9 ໂມງກໍເມືອ. ແຕ່ວ່າສ່ວນຫຼາຍນີ້ ຕາມທີ່ບໍ່ເຊີງເຫັນນີ້ ເຂົາເຈົ້າກ້ານນີ້ ຄືກ້ານນຳຖະໜົນໃຫຍ່ບໍ່? ຫຶ? ກ້ານນຳທາງຢາງໄປຊີ້ບໍ່? ໂດຍ ຂ້ອຍກໍເຄີຍກາງ ກາງແຖວຖະໜົນ. ເຫັນປຸບເປັນຕາຢ້ານ ຢ້ານລົດແລ່ນຕຳ. ຢ້ານຢູ່ ແຕ່ແບບຂຽດນ້ອຍແບບຫຼາຍແຮງ ແບບມັກກິນແດ່. ຝົນຕົກນີ້ ຕອນແລງນີ້ເຫັນເຂົາເຈົ້າກ້ານນຳທາງຢາງເລີຍ. ໂດຍ ຂ້ອຍກໍໄປ. ໂອ້ຍ ຢ້ານລົດນັ້ນແລ້ວຕຳ. ໂອ້ຍ ນີ້ວະ ຂ້ອຍກໍໄປ ໄປຢູ່ແບບຄັນຝົນຕົກຫຼາຍແຮງນີ້ ໄປຕອນຝົນຕົກຫຼາຍ. ກະໄດ້ຂຽດຫຼາຍແຮງຄືກັນ. ຕາມທາງນີ້ຖືວ່າອອກຫຼາຍແຮງ. ບັດກ້ານນຳທົ່ງໄຮ່ທົ່ງນາໄປຊີ້ນີ້ບໍ່ຄ່ອຍມີເນາະ. ໂດຍ ມີຢູ່ແບບ ແຕ່ວ່າແຖວທາງມັນແບບ ຖ້າຝົນຕົກແບບຂຽດກົບຈັ່ງຊີ້ກະແບບເຂົາຢູ່ໃນທາງ ແບບເຮົາກະຊິເຫັນແບບສະບາຍແດ່ໜ້ອຍໜຶ່ງ. ມັນແປນແດ່ເນາະ. ໂດຍ. ໂອ້ຍ ຝົນຕົກແຮງແບບຊີ້ນີ້ມີອອກຫຼາຍເດ້ຂຽດເນາະ. ໂດຍ. ກົບຂຽດແບບນີ້ ອາຫານແບບທຳມະຊາດເນາະ ບ້ານເຮົາ. ໂດຍ ແຕ່ເສຍດາຍບໍ່ມີອຶ່ງບໍ ຫຼືວ່າເຂົາເອີ້ນແນວໃດ? ອຶ່ງ ແມ່ນບໍ່? ມີບໍ່ຢູ່ພີ້? ບໍ່ ບໍ່ໄດ້ ເຄີຍກິນຢູ່ບໍ່? ເຄີຍກິນຢູ່ ແບບມັນມີບໍ່ໄດ້ຫຼາຍ ບາງເທື່ອກໍສອງອັນ ສາມອັນຈັ່ງຊີ້. ອໍ ສອງສາມໂຕ ແຕ່ກໍບໍ່ຄ່ອຍມີ. ແບບບໍ່ຄ່ອຍມີປານໃດນະ ອັນນີ້ເນາະ. ໂດຍ. ເດ້ພີ່ນ້ອງເອີຍ ເດ້ລະ ທາງບໍ່ດີເນາະ ແມ່ນລະ. ໂດຍ. ເພິ່ນກໍຢຸດເຊົາພໍດີເລີຍ. ໄປກ້ານນຳກັນຫຼາຍຄົນແລ້ວມ່ວນເນາະ ກ້ານກົບກ້ານຂຽດ. ໄປຫຼາຍຄົນ ໄປນຳໝູ່. ບາງເທື່ອກໍຄັນໝູ່ບໍ່ໄດ້ໄປກໍໄປນຳນ້ອງ ນ້ອງຂ້ອຍກາງເປັນໝົດ. ຍັງແຕ່ນ້ອງຫຼ້າຫັ້ນຍັງບໍ່ທັນໄດ້ໄປກາງ. ນ້ອງສີນີ້ກໍກ້ານໄດ້ແລ້ວບໍ່? ໄດ້ ໄປແລ້ວເນາະ. ໂດຍ. ໂອ້ຍ ບາງມື້ກະແຍ່ງອັນນັ້ນໄຟສາຍ ຢາກໄປ ໃຜກໍຢາກໄປ. ໄຟສາຍແຍ່ງກັນນີ້. ໂດຍ ເພາະວ່າມັນມີແຕ່ສອງອັນ. ໄຟສາຍໂຄມມັນບໍ່? ໂດຍ. ມີຢູ່ສອງອັນ. ໂດຍ. ແລ້ວແຍ່ງກັນ. ໂດຍ. ກໍເລີຍປັນກັນໄປ ຜູ້ໜຶ່ງເມືອກັບຜູ້ໜຶ່ງໄປ. ເອົາ ດີແລ້ວເນາະ ສະຫຼັບອັນນີ້ກັນ. ໃຊ່ ເຈົ້າວ່າຄືວ່າຊິຕົ້ມໝີ່ ບໍ່ໄດ້ຕົ້ມບໍ່? ຕົ້ມ. ເອົາໂດໄດ ເຮັດໂດໄດ ຕົ້ມກິນໂດໄດ ພວມໄຟລຸກນະ. ໂດຍ. ເອົາ ດຽວອ້າຍຊິເບິ່ງນຳ. ເອົາ ຫາໝໍ້ກ່ອນ ເຂົາຍັງບໍ່ທັນລ້າງ. ບໍ່ແມ່ນໄຟລັບບໍ່? ໄດ້ແລ້ວຫັ້ນກັນ. ນີ້ ອັນນີ້ບໍ່ນ້ຳເຈົ້າ? ໂດຍ. ວ່າຊິໄປລ້າງ ແຕ່ແບບຢ້ານອັນນັ້ນ ຢ້ານຝາຫ້ອງນະ ເພາະວ່າ ໂອ້ຍ ນ້ຳໄດ້ແລ້ວມັນບໍ່ໄດ້ ເຊົາຈັກໜ້ອຍໄດ໋ເນາະ. ໂດຍ. ເຈົ້າລ້າງຖ້ວຍ ມັນເຫຼື້ອມມັນຫຍັງເນາະ. ໂດຍ. ແມ່ນແທ້ນະ ພໍແຮງແລ້ວ ນ້ຳໄດ້ມັນບໍ່ໄດ້ ຄັນຝາ ແບບຝາຫ້ອງຈັ່ງຊີ້. ເນາະ ໃຫ້ມັນເຊົາຄັກໆ ຕ້ອງໄປຫາລ້າງເນາະ. ໂດຍ. ກິນຈັກຄົນຕົ້ມໝີ່ລະ? ກິນ ນ້ອງນຳຊິກິນ. ນ້ອງບໍ່ໄດ້ກິນນຳບໍ່? ກິນນຳ ປັນໃຫ້ນ້ອງກິນນຳ. ຕົ້ມຈັກຫໍ່? ຫໍ່ດຽວກໍພໍແລ້ວ. ເອີຍ ມັນຊິອີ່ມຢູ່ບໍ່ຫໍ່ດຽວ? ອີ່ມ. ໂອ້ຍເນາະ. ໂດຍ. ອັນຜັກບຸ້ງເດ້ ອັນອ້າຍເອົາມາໃຫ້ເມື່ອວານນີ້ ເຮັດກິນຢູ່ໄດ໋ຊະເນາະ? ເອົາໄປປັນໃຫ້ນ້າບ່າວນຳ ແລ້ວຂ້ອຍເຮັດຕຳກິນນຳ. ຕຳໃສ່ໝີ່ນີ້ບໍ່? ບໍ່ ຕຳແຕ່ຜັກບຸ້ງ. ຕຳບັກຫຸ່ງ? ບໍ່ແມ່ນ ຕຳແບບບໍ່ໄດ້ໃສ່ຫຍັງເລີຍ. ເອົ້າ ມັນກໍຊິໄດ້ຢູ່ບໍ່ນະ? ໄດ້ ໃສ່ໝາກເລັ່ນໝາກນາວກັບປາແດກເອົາ ແຊບ. ຕຳແຕ່ຜັກນີ້ບໍ່? ໂດຍ. ບໍ່ໄດ້ເອົາເສັ້ນໃສ່ນຳບໍ່? ເອົາແລ້ວ ແຊບເດ້. ຊ່າງວ່າແທ້ເນາະ. ໂດຍ. ແຕ່ວ່າແບ່ງໃຫ້ທາງອັນນ້າບ່າວ ກິນນຳ. ນ້າບ່າວທີ່ເຈົ້ານອນເຮືອນລາວພຸ້ນບໍ່? ໂດຍ. ກະອັນຄືໄດ້ຍິນວ່າເຈົ້າຕອນຍັງນ້ອຍໆ ເຈົ້າກໍຢູ່ນຳລາວແຕ່ພຸ້ນຊັ້ນບໍ່ ລາວວ່າ? ຢູ່ປະມານໄດ້ບໍ່ 2 ປີ ຫຼືວ່າ 1 ປີ ປະມານນັ້ນ. ແຕ່ກີ້ກໍມີພໍ່ຢູ່ ຢູ່ນຳພໍ່ ພໍ່ເສຍແລ້ວກໍຢູ່ນຳເພິ່ນໄດ້ບໍ່ ປີໜຶ່ງ. ປະມານປີປາຍເນາະ. ໂດຍ ແລ້ວກໍໄດ້ທາງແມ່ຫັ້ນຢາກເມືອຢູ່ນຳນ້ອງເພິ່ນແດ່ ກໍເລີຍໄດ້ແບບຍ້າຍຈາກພຸ້ນມາຢູ່ນຳນ້ອງຢູ່ນີ້. ຍັງແຕ່ນ້ອງອີກຜູ້ໜຶ່ງ ແຕ່ວ່າກໍຢູ່ເຮືອນຂ້ອຍນຳແດ່ ຢູ່ເຮືອນເພິ່ນນຳແດ່. ຄັນຊິເວົ້າກະໃນຊ່ວງທີ່ພໍ່ເສຍນັ້ນແບບສະຫຼັບເນາະ ແລ້ວກໍຢູ່ແບບຢູ່ນຳລາວແດ່. ແຕ່ດຽວນີ້ຫັ້ນນ້ອງຂ້ອຍຍັງແຕ່ຜູ້ດຽວ ທັງໝົດຢູ່ນີ້ໝົດແລ້ວ. ແຕ່ເພິ່ນບອກວ່າປີນີ້ກະຊິຍ້າຍມາຢູ່ນຳແມ່ຂ້ອຍຄືກັນ. ເພາະວ່າອ້າຍແວະຖາມຫຼິ້ນນຳລາວຕອນທ່ຽງມື້ເວັນນີ້. ໂດຍ. ໄປຖາມລາວກໍເລົ່າໃຫ້ຟັງ ລາວກໍວ່າແນວນັ້ນແນວນີ້ ໄລ່ມາຟັງນະ. ໂດຍ. ແຕ່ກີ້ຫັ້ນກໍຢູ່ນຳເພິ່ນຢູ່ຕອນຍັງນ້ອຍ ແຕ່ກໍຍ້າຍມາຢູ່ນຳແມ່. ເປັນຈັ່ງໃດ ໄອເຊົາແລ້ວບໍ່? ຕອນແບບຕອນເວັນຈັ່ງຊີ້ກະຖືວ່າໄດ້ຢູ່ ແຕ່ຖ້າເປັນຕອນກາງຄືນນີ້ແບບບໍ່ຮູ້ຈັກເປັນຫຍັງ ຄັນແບບເຮົາຢາກຫຼັບຕາໜ້ອຍໜຶ່ງຈັ່ງຊີ້ ແບບເພື່ອຢາກນອນກະໄອແທ້ໄອວ່າຈົນສະດຸ້ງຕື່ນ. ສະດຸ້ງຕື່ນ ພໍເຮົາຕື່ນມາມັນກະຊິເຊົາແດ່ໜ້ອຍໜຶ່ງ ແລ້ວພັດຢາກນອນມັນກໍຄືເກົ່າ. ຄັນຊິເວົ້າກະໄອນີ້ ມັນໄອກາງຄືນເນາະ. ໂດຍ. ຕອນເຮົາຢາກນອນ ແບບຄັນເຮົານັ່ງຫຼິ້ນໂທລະສັບຊື່ໆຈັ່ງຊີ້ກະຖືວ່າໄດ້ ແຕ່ເຮົາຢາກນອນຫັ້ນ ບໍ່ໄດ້ນອນເລີຍ ຕາຈົນດຳ. ໂອ້ ສະແດງວ່າຍັງໄອຢູ່ດຽວນີ້ເນາະ. ໂດຍ. ຢາໄດ້ສະກິນນຳຢູ່ບໍ່ນ້ອງ? ກິນ ແຕ່ມາເຊົ້ານີ້ບໍ່ທັນໄດ້ກິນ ກໍເລີຍບໍ່ໄດ້ກິນຢາ. ກິນຢານຳຫັ້ນແຫຼະເນາະ. ໂດຍ. ແຕ່ວ່າໄອແບບຊີ້ນີ້ຊາແຕ່ເກົ່ານີ້ ໂອ້ ເຮັດເຊົາເອງໄດ໋. ໂດຍ. ຊິໃຊ້ເວລາໄອໄປໂພດໄປຊີ້ນີ້ ກິນຫຍັງກໍຄືເກົ່າ. ໂດຍ. ເອົາ ຄືຫຼາຍທັງໝົດ. ຕົ້ມໝີ່ເນາະ. ໂດຍ. ມີຜັກຫຍັງມາໃສ່ເນາະ ພໍໄດ້ໃຫ້ມັນອັນນີ້ແດ່ຈັກໜ້ອຍ. ເຮືອນເຈົ້າບໍ່ໄດ້ມີສວນບໍ່? ບໍ່ມີ ເພາະວ່າເປັນດິນເຂົາເຈົ້າໝົດ. ແມ່ນເນາະ ລືມໄປ ບໍ່ໄດ້ປູກ ບໍ່ໄດ້ຫຍັງຊ້ຳເນາະ. ໂດຍ. ຄັນວ່າມີສວນ ອ້າຍຊິເອົາອັນວ່າຜັກອີ່ຕູ່ມາໃຫ້ຊະດອກ. ໂດຍ. ຜັກອີ່ຕູ່ແມງດັກນະ ເອົາມາໃຫ້ປູກ ພໍໄດ້ໃສ່ ແຊບເລີຍ ໃສ່ກັບແກງໜໍ່ໄມ້. ໃສ່ແກງປູແກງປາເນາະ ກໍໄດ້ໝົດ ໃສ່ຫຍັງຕ່າງໆຫັ້ນແຫຼະ. ແບບຂົ້ວໄຂ່ຈັ່ງຊີ້ກໍແຊບເດ້ ໃສ່ຜັກອີ່ຕູ່. ເອົ້າ ເວົ້າໄປແລ້ວບາດນີ້. ອີ່ຫຼີໄດ໋ ເຄີຍໃສ່ຢູ່ ຜັກອີ່ຕູ່ນີ້ແມງດັກນີ້ໄດ໋. ໂດຍ. ໃສ່ອັນຂົ້ວໄຂ່. ໂອ້ ເຫັນຢູ່ໃນໂທລະສັບເຂົາໃສ່ ແລ້ວກໍເຮັດຕາມ ກໍແຊບຢູ່ ເນາະ. ສ່ຳນ້ອງມາຍນ້ອງທາຍອີກແລ້ວນີ້ກະ ເຫັນໄດ້ຢູ່ໄດ້ກິນ ເບິ່ງໃນຕິກຕັອກເບິດ ສຶກສາໃນຕິກຕັອກເຮັດເປັນເບິດ ອັນນັ້ນກະ. ໂດຍ. ພຽງແຕ່ແບບເຮົາມີບໍ່ຄົບເດ້. ແຕ່ວ່າກະແຊບຢູ່ເນາະ. ໂດຍ. ໂອ້ ກິ່ນມັນຊິບໍ່ຫອມ ບໍ່ແມ່ນງ່າຍບໍ່ເນາະ? ກິ່ນຫອມໄດ໋ ຄືໝົກປາຊິວໂລດໄດ໋ເນາະ. ໂອ້ ເບິ່ງເດີ ຮ້ອນໄດ໋. ໝໍ້ກັນວ່າຫູດຽວເນາະ ຫູດຽວ. ຫູໜຶ່ງມັນຫາຍໄປໃສນ້ອງ? ມັນດົນແລ້ວ ມັນບໍ່ຮູ້ຈັກໄປໃສ ມັນ ເຫ່ຍແລ້ວບໍ່? ໂດຍ. ໂອ້ ລະວັງເດີ ຫາຫູດຽວຊັບ. ຫູດຽວເປັນເຫດນະ. ໂອ້ ຍັງຫອມແທ້ນີ້. ຕົ້ມໝີ່ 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 ໂອ້ດີ ຮະ ຕົ້ມໝີ່. ຫິວເຂົ້າແລ້ວວ່າ ຕົ້ມໝີ່ ຕົ້ມໝີ່. ໂອ້ ຕົ້ມໝີ່ກັບໝໍ້ກັບຫູດຽວຊັບ. ສະບາຍດີເດີ ພີ່ນ້ອງເດີ. ເອົາ ຝົນຫາກະເຊົາ. ຕົ້ມໝີ່ບໍ່ລະ? ໂດຍ. ພີ່ຫຍັບມາພີ້ກໍໄດ້ ເອົາ ມັນຈັ່ງແຈ້ງ ຈັ່ງວ່າເຈົ້າຊິອັນນັ້ນຫັ້ນດອກ. ປະຕູລາວນີ້ເຂົາຕຳເທົ່າໃດເທື່ອແລ້ວເດ້ນີ້. ຍັງຢູ່ເນາະ ເຮືອນກັນເນາະ ຝົນແຮງເລີຍ. ເນາະ ບໍ່ໄດ້ຮົ່ວບໍ່ ຟ້າຝົນເຮືອນເຈົ້າ? ບໍ່ຄ່ອຍຮົ່ວ. ແຕ່ວ່າ ແບບຖ້າຝົນສາດມາກະຖືວ່າຮຽບຮ້ອຍ. ແຕ່ວ່າສາດມານີ້ປຽກຢູ່ເນາະ. ໂດຍ. ເອົາ ອ່ານມາອີກເດີໄດ໋. ໂອ້ ມີຫຍັງນີ້? ເຂົ້າບໍ່ນີ້? ເຂົ້າ. ກິນກັບເຂົ້າບໍ່? ໂດຍ. ອໍ ໂທ້ ຫອມແທ້ນີ້ເນາະ. ອໍ ອືນນ້ຳລາຍໄດ້ຂ້ອຍບາດນີ້. ກິນເຂົ້າອະ ກິນເຂົ້າ. ເອົາ ເອົາລະ ເອົາ ກິນ ກິນ ກິນ. ດຽວເຈົ້າຊິບໍ່ອີ່ມເດ້ຫາ ບໍ່ໄດ້ພໍຢູ່ຂ້ອຍດອກຊ່ຳນີ້ນະ. ບໍ່ດອກ ຍັງຢູ່ເຂົ້າ. ວ້າໂທ້ ໂອ້ ເນາະ ຫອມເວີຍ. ຕອນທ່ຽງລູກຄ້າຫຼາຍໂພດ ບໍ່ທັນກິນເຂົ້າ. ອັນນີ້ເຂົ້າທ່ຽງບໍ່ ຄືເຂົ້າແລງອັນນີ້ນະ? ເຂົ້າແລງ. ເຂົ້າແລງເນາະ. ໂດຍ. ອັນວ່າເຮັດວຽກເຮັດງານຢູ່ ອັນກໍກິນເຂົ້ານະ ອີ່ມຊຸມື້ຢູ່ບໍ່ຊັ້ນເນາະ? ໂດຍ ອີ່ມຢູ່ ເພາະວ່າກິນເຂົ້າຫຼາຍ. ຄັນຊິເວົ້າກໍກິນນຳ ເທື່ອລູກຄ້າມານຳກໍແລ່ນຫອບໄປນຳນາຍເນາະ. ໂດຍ. ເອົາ ພີ່ນ້ອງ ໃຊ້ອັນບ່ວງນັ້ນບໍ່ໄດ້ມີບໍ່? ບ່ວງດິງນະ ເບິດແລ້ວ. ມີແຕ່ແບບນີ້ເນາະ. ໂດຍ. ໂອ້ ເນາະ ເອົາ ແຊບໆເນາະ ຕົ້ມໝີ່. ໂດຍ. ຫອມເວີຍພີ່ນ້ອງເນາະ ຕົ້ມໝີ່ແບບໃສ່ໄຟທຳມະຊາດນີ້. ມາອີກແລ້ວເດ້ຝົນນີ້ ບໍ່ໄດ້ເຊົາງ່າຍເດ້ນີ້. ໂດຍ. ໂອ້ ພໍດີ ເນາະ ໃຫ້ມັນເຊົາປະມານ 9 ໂມງພຸ້ນ ພໍໄດ້ກ້ານຂຽດ. ຄັນວ່ານັ້ນນີ້ໄປກ້ານຂຽດບໍ່ນີ້ເຈົ້າກະ? ໄປ. ໂອ້ ເນາະ ກ້ານຂຽດກະພໍໄດ້ກິນຕອນເຊົ້າ ມັນບໍ່ໄດ້ໄປກ້ານກະຖືວ່າບໍ່ມີຂອງກິນ. ແນວຢູ່ແນວກິນປະທັງຊີວິດຄອບຄົວເນາະ. ໂດຍ. ເປັນຈັ່ງໃດ ແຊບຢູ່ບໍ່ນີ້? ແຊບ. ຮະ ອາຍຄັກແທ້. ແຊບ ດີກວ່າກິນໝາກເຜັດ. ໂອ້ ແຕ່ວ່າມັນຄືວ່ານັ້ນມັນຢາກຮ້ອນແດ່ເດ້ເນາະ. ໂດຍ. ບ່ວງນັ້ນກໍບໍ່ໄດ້ມີເນາະ ບ່ວງດິງເນາະ. ບໍ່ມີ. ຖ່ານກະຫຸງຄັກຊ່ຳເນາະ. ໂອ້ ມີແນວຈີ່ນີ້ຄັກຢູ່ເດ້ນີ້ ຈີ່ໜັງເຄັມເນາະ. ໂອ້ ມື້ອື່ນກໍແມ່ນໄປເຮັດວຽກເຮັດງານຄືເກົ່າເນາະ. ໂດຍ. ເຮັດວຽກເຮັດງານຄືເກົ່າ ດີແລ້ວລະ ເຈົ້າເຮັດວຽກນຳ. ໜຶ່ງມາກໍຊິໄດ້ມີເງິນ ສອງມາກໍປະສົບການເນາະ. ໂດຍ. ການຄ້າການຂາຍພວກນີ້ ມັນກໍເປັນປະສົບການເຮົາ. ມັນຢູ່ແຕ່ໄຮ່ແຕ່ສວນນີ້ກໍຮູ້ແຕ່ນຳສວນນັ້ນແຫຼະ. ອັນນີ້ວ່າໄປຫຼາຍມຸມຫຼາຍບ່ອນ ບໍ່ຮັບຮູ້. ເອົານ້ຳກິນກ່ອນ. ຫຼັງສົດຫຼັງຈອກໂລດ. ແມ່ນຫຍັງເກາະ? ນ້ຳກິນ. ໂອ້ ນ້ຳ. ໂດຍ. ກິນເຂົ້າກັບນ້ຳນຳ. ເນາະ ກິນແບບທຳມະຊາດ ແບບລຽບງ່າຍເນາະ. ໂດຍ. ບໍ່ອາຍບໍ່ນ້ອງ? ກິນໄປຊີ້ນນີ້ບໍ່ໄດ້ອາຍບໍ່? ຂໍໃຫ້ມີບໍ່? ຮະ? ຂໍໃຫ້ມີ ບໍ່ໄດ້ອາຍບໍ່? ບໍ່ໄດ້ອາຍ. ໄດ້ກິນນີ້ ເນາະ ຄົນນີ້ອາຍໄດ໋ພີ່ນ້ອງ ກິນເຂົ້ານີ້ບໍ່ໄດ້ກິນໄດ໋. ອັນນີ້ນີ້ ໃສ່ໂລດແບບນີ້. ເນາະ ນີ້ແຫຼະເປັນຄຳວ່າລົດທຳມະຊາດ ແຕ່ວ່າແສບຕາຊ້ຳຕອນນີ້ ຄວັນໄຟ ເນາະ. ເອົາອອກໄຟກ່ອນບໍ່? ເອົາອອກກ່ອນເນາະ ເພາະວ່າ ອັນ ຈັກໜ້ອຍນີ້ກໍໄດ້ ດຽວອ້າຍຊິ ອັນນັ້ນແລ້ວ ບັດນີ້ອ້າຍຊິ ເພາະວ່າທາງບໍດີຊິຂຶ້ນມາເນາະ. ໂດຍ. ພີ່ນ້ອງເອີຍ ດີໆເນາະ ດຽວຕິດຕາມເບິ່ງນຳກັນເນາະ ວ່າຊິມີເລື່ອງລາວແນວດີໆບໍ່ ພີ່ນ້ອງ ເຂົ້າມາຫາທາງນ້ອງເພິ່ນ ກະບໍ່ຊຽງກະລຸ້ນຊົມ ແລ້ວກະຕິດຕາມນຳກັນເນາະ ຄືພີ່ຄືນ້ອງ ເປັນກຳລັງໃຈໃຫ້ທາງນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ດຽວໃຫ້ທາງນ້ອງເພິ່ນເຊີນກິນເຂົ້າເນາະ ຫຼືວ່າກິນຕົ້ມໝີ່ແຊບໆຕໍ່ກ່ອນ ບັດນີ້ດຽວບໍ່ຊຽງລາກ່ອນມື້ນີ້ເດີ. ໂດຍ ໂດຍ ເອົາ ຂອບໃຈເດີ ຂໍໃຫ້ເດີນທາງປອດໄພ. ສາທຸ. ໂດຍ ໂດຍ ເອົາເນາະ ແຊບໆ. ດຽວບໍ່ຊຽງໄປຖາມທາງບໍດີກ່ອນ ຈັກເລັກຈັກນ້ອຍ. ໂດຍ. ເອົາ ອັນນັ້ນຂໍໄມ້ແດ່ລະ. ໂອເຄ ຟ້າຝົນກໍມາເລີຍ. ໂອ້ ແສບຕາ. ຍັງບໍ່ເຊົາຢູ່ນີ້. ຕະຫຼາດນີ້ພໍແຮງແລ້ວນີ້. ເອົາ ໃຊ່ບໍ່ດີ? ໂດຍ ກຳລັງກິນເຂົ້າຕົ້ມໝີ່ຢູ່. ສະບາຍດີເດີ ແລະ ແຊບໆຢູ່ລາວກະ ມາອີກແລ້ວຝົນກະເນາະ. ບໍ່ເດີ. ໂອເຄ ໄປເທດຕໍ່. ຈັ່ງວ່າເບິ່ງກ່ອນ ນັ້ນລົດຄລິບຂະໜາດນັ້ນກະ ຄັນຍັງເວັນກະຊິໝູນວຽນນີ້ແຫຼະ. ໂອເຄ ໂອເຄ. ຄືວ່າເດີນທາງມື້ນີ້ບໍ່? ແມ່ນ ມາຄຸຍນຳນ້ອງເພິ່ນຈັກໜ່ອຍກະຊິເມືອລະ. ມາສົ່ງຂ່າວ. ໂດຍ ໂດຍ ກ່ອນວ່າກັບປະລະນະ ຈັກໜ່ອຍ. ນະ ທາງນ້ອງເພິ່ນກະດຸ້ນຊົມທາງເລື່ອງທີ່ດິນທີ່ທາງ ຫາກຈັກຊິຈັ່ງໃດລະ. ຈັກຊິເປັນ ດຽວຊິຖາມເຈົ້າຈັກໜ່ອຍ. ເຈົ້າຈົບຄລິບເຈົ້າກ່ອນ. ໂດຍ ຖາມໜ້ອຍໜຶ່ງນະ. ເອົາຊະເນາະ ດຽວນັ້ນກະເດີນທາງປອດໄພເດີ ບໍ່ດີເດີ. ໂດຍ ໂດຍ ແລະ ຂ້ອຍກະຊິ ຂອບໃຈຫຼາຍໆ ພຸ້ນແຫຼະ ສິ້ນເດືອນສະເທືອນໃຈພຸ້ນແຫຼະຂ້ອຍ ຈັ່ງຊິຫວນຕ່າວລົງ. ໂອເຄ ມາຫຼາຍມື້ແລ້ວນີ້ກະ ກັບກ່ອນ ບ້ານກັບຊ່ອງກ່ອນ. ໂດຍ ໂດຍ ເອົາຊະເດີ. ໂດຍ ເນາະ ຂອບໃຈຫຼາຍໆ ພີ່ນ້ອງ. ອໍ ເຈີຄວັນໄຟນ້ອງປັອບກີ້ນີ້ ພີ່ນ້ອງ ແສບຕາເລີຍ. ເອົາ ຕາມນັ້ນແຫຼະ ບາດນີ້ພີ່ນ້ອງເນາະ ເລື່ອງລາວແນວດີໆ ກະຕິດຕາມຮັບຊົມທາງເຂດຂອງທາງນ້ອງປັອບນຳກັນອີກຕໍ່ໄປເນາະ ວ່າທາງຜູ້ໃຫຍ່ໃຈບຸນຊິໃຫ້ໂອກາດທາງນ້ອງເພິ່ນບໍ່ເນາະ ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເອີຍ ຂຶ້ນນຳພີ່ນຳນ້ອງ ນຳພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ວ່າຊິຜັກດັນທາງນ້ອງເພິ່ນໄດ້ສ່ຳໃດເນາະ ພີ່ນ້ອງເນາະ. ກະຂຶ້ນຢູ່ນຳພີ່ນຳນ້ອງ ນັ້ນແຫຼະພີ່ນ້ອງເນາະ. ໄປເນາະ ດຽວມາຈັ່ງມາຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ທາງນ້ອງເພິ່ນນຳກັນອີກຕໍ່ໄປເນາະ. ມື້ນີ້ລາໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງລ່ຳລວຍນຳກັນເບິດສູ່ຄູ່ສູ່ຄົນເນາະ. ຈົບຈາກນີ້ດຽວພຸ້ນແຫຼະພີ່ນ້ອງ ໄປຢ້ຽມຢາມທາງພະລັກນ້ອຍກ່ອນເນາະ ພີ່ນ້ອງເນາະ. ບໍ່ໄດ້ໄປ ມື້ວານນີ້ແຫຼະພີ່ນ້ອງ ບໍ່ຊຽງເຂົ້າໄປກັນເນາະ. ດຽວໄປເບິ່ງນຳກັນເນາະ ຖາມເລື່ອງລາວທາງເຈືອງທາງນ້ອງຫ້າງແດ່ເນາະ ໄປບຸກເບີກສວນໄຮ່ເປັນຈັ່ງໃດເນາະ ໃກ້ຊິແລ້ວແລ້ວບໍ່ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ.